ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ກໍໄດ້ມາພົບກັບຊ່ອງດອກຈຳປາຂາວເນາະ. ສະນັ້ນແລ້ວ ໃນຊ່ອງດອກຈຳປາຂາວມື້ນີ້ ຈະພາພໍ່ແມ່ພີ່ນ້ອງມາເບິ່ງສະຖານທີ່ທ່ອງທ່ຽວໃນກະປໍເນາະ, ບ່ອນນ້ຳຕົກ ວ່າມັນຊິເປັນຈັ່ງໃດເນາະ. ສະຖານທີ່ງາມໆ ສວຍໆ ແບບນີ້ຈະໃຫ້ພໍ່ແມ່ພີ່ນ້ອງປ້ອງປາຍເຮົາໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ຫວັງວ່າພວກທ່ານຄົງຈະຕິດຕາມຊົມນຳກັນໄປພ້ອມໆກັນເນາະ ພີ່ນ້ອງເນາະ. ຂີ່ລົດເລາະລົງໄປພຸ້ນກ່ອນ ແລ້ວເຈົ້າຄ່ອຍມາຊອກຍອດມັນ. ໂອເຄ ອັນນີ້ທາງລົງໄປນະ ບ່ອນນ້ຳຕົກເດີພີ່ນ້ອງເອີຍ. ເຫັນບໍ່? ແຈນັ້ນຫັ້ນແມ່ນກາຊິໂນເລີຍຫັ້ນ ໂຕນັ້ນກາຊິໂນເລີຍ. ບ່ອນນ້ຳຕົກນີ້ ແລ່ນລົງໄປເຮົາກໍເຫັນນ້ຳຕົກເນາະ. ຊິພາພໍ່ແມ່ພີ່ນ້ອງຂີ່ເລາະຊົມສາກ່ອນເນາະ. ແລ້ວບັດແລ້ວເຮົາຈະຄ່ອຍໄປຊອກຈອດລົດເນາະ. ເຫັນບໍ່? ໂອ້ ສະຖານທີ່ ໂອ້ ງາມຫຼາຍພີ່ນ້ອງເອີຍ. ເຫັນບໍ່? ພອດດອກບອກດອກໄມ້ ງາມທີ່ສຸດເລີຍ. ຢາ ທິວງາມເນາະ. ມັນເບິດແລ້ວເດ້ ແດງແລ້ວ. ເບິ່ງໄປເລື້ອຍໆ ເອົາມືຕ່ອຍນີ້ໜ້ອຍໜຶ່ງ. ໂອ້ ໄດ້ ຄັນມັນມອດຢູ່. ໂອເຄ. ເຂົາຊິຫຼິ້ນຄອນເສີດແລ້ວນີ້ນະ. ມື້ໃດນະ ເຂົາຊິມີຄອນເສີດເຂົາ. ເຫັນບໍ່ ພໍ່ແມ່ພີ່ນ້ອງ ເຫັນບໍ່? ອັນນະ ບ່ອນນ້ຳຕົກ ຟາກເບື້ອງນັ້ນແມ່ນພວກອັນອາເມລິກາເດີນະ ພີ່ນ້ອງເດີ. ເຫັນບໍ່ ນ້ຳຕົກເປັນໝອກເລີຍ. ໂອ້ ຄົນກໍມາຫຼິ້ນລະ ມາຫຼາຍໄດ໋ນີ້ເດ້ ບໍ່ແມ່ນໜ້ອຍເດ້ນີ້. ເຫັນບໍ່? ຄົນຫຼາຍເນາະ ພີ່ນ້ອງເນາະ ເຫັນບໍ່? ໂອ້ ນ້ຳຕົກຈົນເປັນໝອກ ພີ່ນ້ອງເອີຍ. ມັນຈະປັດແວ່ນ. ຂີ່ລົດອ້ອມພຸ້ນ ແລ້ວກໍກັບຄືນມາໃໝ່. ລົດບັສຄັນນີ້ມັນຈະເຂົ້ານີ້ເດ້. ແຖວນັ້ນກໍບ່ອນລົດ ຈອດລົດນີ້ເຕັມໝົດເລີຍ ບ່ອນຈອດລົດຈອດລາ. ແຕ່ກີ້ເຂົາມາບາບີຄິວກັນຢູ່ນີ້ ດຽວນີ້ເຂົາບໍ່ມາແລ້ວ. ແຖວນີ້ກໍຕົ້ນນັ້ນຫຼາຍເດ້ພີ່ນ້ອງ. ເຂົາເຈົ້າປູກດອກໄມ້ເອງາມເດ້. ເຮົາຈະໄປງົງຢູ່ພຸ້ນ ກັບລົດ. ມັນໄຫຼມາ ມາແຕ່ຟາກນັ້ນ. ຈະໄປອວຍລົດດຽວນັ້ນເນາະ ແລ້ວກໍເລີຍກັບ. ອັນນີ້ມັນບ່ອນກຣີນເຮົາ ໂອ້ ບໍ່ໄດ້ເຂົ້າໄປນີ້ເນາະ ງາມ ຈະລ້ຽວລົດດຽວນີ້. ນ້ຳຕົກ ນ້ຳໃນນີ້ກໍໄດ້. ສາຍເລາະແຖວນີ້ກໍໄດ້. ໂອ້ ຄົນນະ ນີ້ແຫຼະ ສາຍໄປ ເບິ່ງໄປນຳກັນພີ່ນ້ອງເອີຍ. ໄປທາງໜ້ານີ້ ເອົາໄປທາງໜ້ານີ້ ແລ້ວຈະຄ່ອຍງໍກັນ. ຄົນມາຊົມຢູ່ແຖວນີ້ຫຼາຍ. ຄົນຫຼາຍເນາະ ເຂົ້າໄປເນາະ ມັນຖືກອັນນີ້ ນີ້ນະ. ສະຕັອບ ຄົນຂ້າມທາງນີ້ ເຫັນບໍ່? ສາຍມັນນີ້ ບໍ່ໃຫ້ມັນຖືກອັນນີ້ ເຫັນບໍ່ ເປັນຮູນະ. ເຈົ້າໜ້າທີ່ເຂົາເຈົ້າກໍໃຫ້ຄວາມສະດວກເນາະ ໄປຊອກຈອດລົດແຖວເທິງໆພຸ້ນ ແລ້ວກໍຍ່າງລົງມາ. ຂຶ້ນໄປເທິງໆ ແລ້ວກໍຍ່າງ. ຄົນຊິຂ້າມທາງຈັ່ງໃດ? ທ່ຽວມາຫຼິ້ນ. ຂະໜາດວ່າມື້ນີ້ວັນສຸກໄດ໋ນີ້ໄດ໋ ຄັນວັນເສົາວັນອາທິດແຮງຫຼາຍກວ່ານີ້. ຂຶ້ນໄປຊອກຈອດລົດທາງເທິງ. ໄປຈອດນີ້ກໍດີເວີຍ. ຊອກຈອດຝັ່ງ. ຊອກຈອດລົດແຖວນີ້ນະ. 15 ດອນພາຄິນ ນີ້ 15 ດອນ ເຕັມເບິດລະ. ອັນນັ້ນກໍ 15 ດອນຄືກັນ. ໃສ? ນີ້ ຊອກຈອດແຖວນີ້ນະ. 15 ດອນ ອໍດີ. Hi. $15? Yeah. All day. All day? Okay, we gotta pay $15 here. All day, every day. All day, every day. Monday, Friday. Thank you. Monday, Friday. I have to put this in, eh? I have to put in. Yeah, keep after leave. If after leave, yeah. After leave? Ticket, yeah. Put right here? Yeah, yeah. Okay. After exit, yeah. Yeah. Okay. Okay. Me open. Lots of room. Lots of room? Yeah, lots, lots. Okay. Thanks. ຄ່າພາກຄິງ 15 ດອນ ພີ່ນ້ອງເອີຍ 15 ດອນລາ. ນນີ້ກໍຊິລໍຖ້າຂ້າມທາງເນາະພີ່ນ້ອງ. ພໍດີຂ້າມທາງແລ້ວນີ້ ຂ້າມທາງຢ່າງ Walk down that way, walk back. ນີ້ກໍແມ່ນຮ້ານອາຫານເນາະ ບ່ອນເຂົາມາກິນເຫຼົ້າກິນຢາພີ່ນ້ອງເອີຍ. ໂອ້ ຄົນຫຼາຍ ຫວານ ຫວານ. ສວຍງາມຫຼາຍພີ່ນ້ອງເອີຍ ງາມຫຼາຍ ງາມຫຼາຍ ທິວທັດງາມຫຼາຍພີ່ນ້ອງ. ຕອນຍາມແລງໆມາ ພີ່ນ້ອງເຂົາເຈົ້າລົງມາຫຼິ້ນຊົມນ້ຳຕົກເນາະ ເພາະວ່າມັນບໍ່ຮ້ອນປານໃດ. ເຫັນບໍ່ພີ່ນ້ອງ? ໂຕນັ້ນທີ່ວ່ານ້ຳຕົກລົງມາຫັ້ນ ຝັ່ງນັ້ນມັນມາແຕ່ອາເມລິກາເນາະ, ຝັ່ງນັ້ນກໍຄືກັນ ຕົກລົງມາຫາຝັ່ງການາດາພີ່ນ້ອງ. ຟາກເບື້ອງນັ້ນແມ່ນປະເທດອາເມລິກາເນາະ, ຂົວຂ້າມແຕ່ການາດາເຮົາລົງໄປພຸ້ນ ເຫັນບໍ່? ນ້ຳຕົກງາມຫຼາຍພີ່ນ້ອງເອີຍ ງາມຫຼາຍ. ສວນດອກມອກດອກໄມ້ນີ້ກໍ ໂອ້ ງາມ ງາມຂະໜາດເລີຍ. ງາມຫຼາຍ ງາມຫຼາຍ. Beautiful. ເອົາຈັ່ງໃດພີ່ນ້ອງປ້ອງປາຍ ທ່ານຜູ້ຊົມທີ່ເຄົາລົບເນາະ ໄດ້ຊົມເບິ່ງສະຖານທີ່ທ່ອງທ່ຽວແລ້ວເປັນຈັ່ງໃດເນາະ? ລຸງເຮງກໍເກັບພາບສວຍໆງາມໆນີ້ມາໃຫ້ພີ່ນ້ອງປ້ອງປາຍໄດ້ເບິ່ງໄດ້ຊົມເນາະ. ຢ່າລືມເຂົ້າເບິ່ງຊ່ອງຂອງລູກສີຕາເຮັງເດີພີ່ນ້ອງເອີຍ ຈະໄດ້ຮັບຊົມຮັບຟັງ ເປັນລາຍການດີໆເນາະ. YouTube? YouTube? No? ເອົາລະ ຍາດຕິພີ່ນ້ອງ ສະນັ້ນແລ້ວມາຮອດຕອນນີ້ ພວກທີມງານຂອງດອກຈຳປາຂາວ ຄລິບວິດີໂອກໍໄດ້ຈົບແຕ່ພຽງເທົ່ານີ້ເນາະ. ຊ່ວຍກົດໄລ ກົດແຊ Subscribe ໃຫ້ເດີ. ເອົາ ບາຍບາຍ ພົບກັນໃໝ່ໃນໂອກາດໜ້າເນາະ.